ເມືອງໄຊທານີ ໄດ້ຈັດພິທີມອບຮັບໜ້າທີ່ປະທານສະຫະພັນກຳມະບານເມືອງ, ໂດຍມີການຍົກຍ້າຍປະທານກຳມະບານຜູ້ເກົ່າໄປປະຈຳການຢູ່ຕາແສງຊ້າງມີໄຊ ແລະ ແຕ່ງຕັ້ງປະທານສະຫະພັນກຳມະບານເມືອງໄຊທານີຜູ້ໃໝ່. ໃນວັນທີ 30 ມັງກອນ 2026 ຢູ່ທີ່ສະໂມສອນເມືອງໄຊທານີ ໄດ້ຈັດພິທີມອບຮັບໜ້າທີ່ປະທານສະຫະພັນກຳມະບານເມືອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍການເຂົ້າຮ່ວມຂອງທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊທານີ, ທ່ານນາງ ພູວັນ ເພັດຊົມພູ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ມີສະມາຊິກກຳມະບານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ອານັນທິດາ ຊົງຈັກສິນ ກຳມະການປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງໄຊທານີ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍທ່ານ ຈັນສີ ມີລະວົງ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງໄຊທານີ ໄປປະຈຳການຢູ່ຕາແສງຊ້າງມີໄຊ ແລະ ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງທ່ານນາງ ລັກພະນົມວັນ ບົວລະພາ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງໄຊທານີ. ໃນພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງປະທານສະຫະພັນກຳມະບານເມືອງຜູ້ເກົ່າ ແລະ ຜູ້ໃໝ່. ໂອກາດນີ້, ສະຫາຍ ວຽງຄຳ ສີຫາໂຄດ ໄດ້ມີຄຳເຫັນໂອ້ລົມວ່າ ການປັບປຸງ ແລະ ຍົກຍ້າຍໜ້າທີ່ໃນຄັ້ງນີ້ ແມ່ນອີງໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ເພື່ອປັບປຸງວຽກງານໃຫ້ດີຂຶ້ນກວ່າເກົ່າ, ເຊິ່ງທ່ານທີ່ຖືກແຕ່ງຕັ້ງໃໝ່ຕ້ອງຝຶກຝົນຫຼໍ່ຫຼອມຕົນເອງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເປັນແບບຢ່າງໃຫ້ແກ່ມະຫາຊົນ, ນຳພາການຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໃນພິທີຄັ້ງນີ້ຍັງໄດ້ຮັບຟັງການປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ວັນທີ 1 ກຸມພາ 1956 ຫາວັນທີ 1 ກຸມພາ 2026 ເປັນຕົ້ນມູນເຊື້ອແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ, ທາດແທ້ຂອງຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າ, ປະຫວັດແຫ່ງການກຳເນີດຂອງສະຫະພັນກຳມະບານລາວ ນັບແຕ່ການສ້າງຕັ້ງ ແລະ ຂະບວນການແຂ່ງຂັນຂອງກຳມະບານ, ຕິດພັນກັບຂະບວນການຮັກຊາດ ແລະ ພັດທະນາ, ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຕາມກົດໝາຍ ແລະ ອື່ນໆ.